ກ່ອນອື່ນກໍຊິໄດ້ຂໍອະນຸຍາດຖາມຊື່ສຽງແຫ່ງນາມເພິ່ນກ່ອນ ມີຊື່ວ່າແນວໃດເນາະ? ມີຊື່ວ່ານີນາເດີ. ນີນາ ນີນາ ນີນາ. ໂດຍ ນີນາເນາະ. ອາຍຸຈັກປີເດ? 19. ອາຍຸ 19 ປີ. ຫຶ ສຳນຽງນີ້ຜູ້ໄທ. ຜູ້ໄທ. ເຈີສາວຜູ້ໄທທຸກຄົນມື້ນີ້. ໂດຍ. ເປັນຈັ່ງໃດນ້ອງດີນາເນາະ ຊິໄດ້ເວົ້າຜູ້ໄທໃສ່ຜູ້ໄທກ່ອນບັດນີ້. ເປັນຈັ່ງໃດ ມີຜູ້ບ່າວແລ້ວບໍ່ທຸກມື້ນີ້? ທຸກມື້ນີ້ຍັງບໍ່ມີຜູ້ບ່າວ ຍັງໂສດ. ຍັງໂສດຢູ່ບໍ່? ໂດຍ. ຄືວ່າເຫັນນ້ອງນີ້ອອກມາຖ່າຍຄລິບນີ້ກໍໄດ້ຫຼາຍມື້ແລ້ວເນາະ. ໂດຍ. ແຕ່ຍັງໄມ່ມີບໍ່? ຍັງໄມ່ມີ ຍັງໂສດຢູ່ ຍັງວ່າງ. ຍັງວ່າງຢູ່. ຄົນມັກງາມໆບໍ່ ບໍ່ມີຄົນມາຈີບບໍ່ ຫຼືວ່າຈັ່ງໃດ ບໍ່ລະ? ແບບມີຄົນມາຈີບ ແບບທັກມາຫຼິ້ນປະມານສອງມື້ ແບບຖາມກິນເຂົ້າກິນນ້ຳ ແລ້ວກໍງຽບໄປ. ໂອ້ ຖາມກິນເຂົ້າກິນນ້ຳແລ້ວບໍ່ ແລ້ວກໍງຽບໄປແນວນີ້. ໂດຍ. ໂດຍ ໂດຍ. ເພິ່ນບໍ່ກ້າຈີບເຈົ້າແມ່ນຈັກເນາະ. ແຕ່ວ່າທາງນ້ອງນີ້ເປີດໃຈນີ້ ເປີດໃຈ 100% ບໍ່? ເປີດໃຈ 100%. ຢາກໄດ້ຜູ້ບ່າວ ຢາກໄດ້ຄູ່ ຢາກໄດ້ຄູ່ ຢາກໄດ້ຜູ້ບ່າວ. ເປັນຜົວເປັນເມຍໄດ້ບໍ່? ຍັງ ເປັນຜົວເມຍຍັງ ຍັງ ແຕ່ວ່າຢາກໄດ້ຄົນຄຸຍຄົນລົມ ໄດ້ຄຸຍກ່ອນເນາະ. ໂດຍ. ດູໃຈກັນໄປກ່ອນວ່າຊັ້ນ. ແມ່ນບໍ່? ໂດຍ. ກໍຄືຢາກໄດ້ຄົນໂອ້ຄົນລົມ ແບບສຶກສາເບິ່ງໃຈກັນເນາະ. ໂດຍ. ແບບມາແບບຜູ້ບ່າວຜູ້ສາວທົ່ວໄປນີ້ເນາະ. ໂດຍ. ກ່ອນຈະເປັນຜົວເປັນເມຍກັນກໍໄດ້ ທຸກຄົນ. ແລ້ວຄືດຽວນີ້ເນາະ ນ້ອງມາເປີດໃຈນີ້ ນ້ອງນີ້ຢູ່ລົມຜູ້ບ່າວທາງໃດນີ້? ຝັ່ງໄທກັບລາວ. ໄທກັບລາວສອງຝັ່ງນີ້ບໍ່? ໂດຍ. ຖ້າວ່າ ຖ້າປະເທດອື່ນ ຖ້າເວົ້າກັນເຂົ້າໃຈກໍຈະລົມ. ໂດຍ ໂດຍ. ດຽວຍົກຕົວຢ່າງເບິ່ງ ຢ່າງເຊັ່ນແບບຄົນລາວເນາະ ຄົນລາວຄົນໄທໄປງານຢູ່ເມືອງນອກນີ້ໄດ້ຊະ? ໄປເປັນງານຕ່າງປະເທດນີ້ ໄດ້ ລົມໄດ້ເນາະ. ໄດ້ ຖ້າສື່ສານກັນເຂົ້າໃຈກໍລົມໄດ້. ໂດຍ ໂດຍ ໂດຍ. ຂໍແຕ່ເວົ້າກັນເຂົ້າໃຈແລ້ວກໍລົມໄດ້ເນາະ. ໂດຍ. ວ່າຄົນທາງເລີຍກໍແລ້ວແຕ່ເພິ່ນວ່າ. ໂດຍ. ມັກຜູ້ບ່າວອາຍຸຫຼາຍປານໃດນີ້? ປະມານ 29. 29. ໂດຍ. ສຸດກະ 29 ບໍ່ ຫຼືວ່າ? ຖ້າວ່າ 50 ປີ ຫຼືວ່າ 50 ປີ 60 ປີ ກະລົມໆກັນໄປກ່ອນ ເພາະວ່ານ້ອງກະຍັງບໍ່ເຄີຍລົມ. ເພາະວ່ານ້ອງເຄີຍລົມວ່າ 29 ແລ້ວກະ 20 ແລ້ວກະ 18 19 ສ່ວນມາກກະຈະໄດ້ລົມແຕ່ 19 ກັບ 18. ນີ້ຄືເຄີຍລົມມາທີແລ້ວແມ່ນບໍ່? ໂດຍ. ແຕ່ວ່າ 50 60 ນີ້ກະຈະລອງລົມເບິ່ງເນາະ. ໂດຍ. ເພາະວ່າຍັງບໍ່ເຄີຍລົມຈັກເທື່ອແມ່ນບໍ່? ໂດຍ ແມ່ນ ຍັງບໍ່ເຄີຍລົມຈັກເທື່ອ. ມີແນ່ ຄືທາງນ້ອງນີ້ລົມຜູ້ບ່າວ 18 19 ນີ້ແມ່ສົມຫວັງ. ໂດຍ. ລົມຜູ້ບ່າວ 50 60 ນີ້ບາເນາະ. ເວົ້າບໍ່ໄດ້ເນາະ. ເອີ ເລື່ອງເນື້ອຄູ່ເດ້ບັດນີ້. ເທື່ອໄດ້ກິນລາບງົວກໍມີເດ້ເນາະ ບໍ່ຊິລະ. ໂດຍ ໂດຍ ໂດຍ. ອັນນີ້ກໍເລື່ອງເນື້ອຄູ່ເນາະ. ໂດຍ. ບໍ່ຮູ້ວ່າເພິ່ນຊິອາຍຸຫຼາຍທັງສ່ຳເລີ ຫຼືວ່າເປັນຄົນເທົ່າເລີເນາະ. ໂດຍ. ທາງນ້ອງນີ້ມີສະເປັກເປັນຂອງຕົວເອງຢູ່ບໍ່ນ້ອງລະ? ກະມີເປັນສະເປັກຂອງນ້ອງເອງຢູ່. ເປັນແນວໃດສະເປັກເນາະ? ມັກຄົນສູງ. ໂອ້ ມັກຄົນສູງກວ່າ. ສີຜິວເພິ່ນໄດ້ຊະນ້ອງລະ? ຜິວ ມີຕິ ອັນນີ້ມີວົງຄັດ ມີຕິ. ໂອ້. ຮັບໄດ້. ຄົນດຳກໍລົມໄດ້ບໍ່? ລົມໄດ້. ໄມ່ຕິວ່າເພິ່ນດຳເພິ່ນຂາວເນາະ. ໂດຍ. ໂດຍ. ແລ້ວເລື່ອງໜ້າຕາເພິ່ນໄດ້ຊະນ້ອງລະ? ເລື່ອງໜ້າຕາມີຕິ. ມີຕິບໍ່? ໂດຍ. ເຂົາແຕ່ວ່າຢູ່ນຳກັນແລ້ວມີຄວາມສຸກ ມີທະເລາະ. ຍົກຕົວຢ່າງຄືເບົາແຫຼ້ເພິ່ນນີ້. ເບົາແຫຼ້ ບໍ່ຫຼໍ່ບໍ່ເລີດຈັ່ງໃດ. ເບົາແຫຼ້ ອັນສາຍບຸນເພິ່ນນີ້ໄດ້ບໍ່? ຜ່ານບໍ່ຊັ້ນນີ້? ຜ່ານ. ໂອ້ ຖ້າວ່າມາລົມນ້ອງນີ້ລົມໄດ້ແມ່ນບໍ່? ລົມໄດ້. ເອີ. ບໍ່ຊິລັດຕິດຕໍ່ທີມງານເອງບໍ່ ຫຼືວ່າຈັ່ງໃດ? ບໍ່ ອັນນີ້ຄືການປຽບທຽບຫັ້ນນະ. ແມ່ນ. ຄືນ້ອງວ່າມີຕິໜ້າຕາເດ້ ເຮົາກໍຍົກແຕ່ໜ້າແບບ ໜ້າຕາຂີ້ຮ້າຍແບບເຮົານີ້ ມັກໄດ້ບໍ່ຊີ້ເດ້. ຄັນວ່າຊິລັດນີ້ບໍ່ໄດ້. ຖ້າວ່າຍົກຕົວຢ່າງແບບອ້າຍນີ້ກະລາວຫຼໍ່ເດ້. ຫຼໍ່ນີ້. ແຕ່ວ່າຂີ້ຮ້າຍກວ່ານີ້ກໍເຄີຍລົມມາແລ້ວ ແຕ່ວ່າສ່ວນຫຼາຍຢູ່ຫຼໍ່. ເຄີຍລົມມາໝົດແລ້ວເນາະ. ໂດຍ. ແຕ່ບໍ່ແລຊິຕົກໜອງວັນນີ້ແຫຼະ ເຂີນ. ແຕ່ກໍຍັງບໍ່ສົມຫວັງເນາະ. ໂດຍ. ໂດຍ ໂດຍ. ສ່ວນຫຼາຍແບບລົມນີ້ນະ ມີຄົນແຖວໃກ້ນີ້ບໍ່? ຢູ່ລົມແບບວ່າຢູ່ບ້ານຕຸກກັບແບບສະໜາມໄຊ ເຊໂນ ສະຫວັນ. ບໍລິເວນນີ້. ໂດຍ. ແຕ່ວ່າບໍລິເວນແບບຂ້າມໂຂງນີ້ຍັງບໍ່ເຄີຍລົມບໍ່? ຍັງບໍ່ເຄີຍລົມ. ໂອເຄ ໂອເຄຊັ້ນ. ໂດຍ. ແລະທາງນ້ອງນີ້ ສົມມຸດວ່າເຫັນຜູ້ຊາຍເນາະ ແລະສິ່ງເລີທີ່ນ້ອງໄມ່ມັກໃນໂຕຜູ້ຊາຍເປັນນະ? ມັກໃນໂຕຜູ້ຊາຍເປັນຄືຄວາມແບບວ່າຈັກຄວາມ. ນີ້ຄືສ່ວນທີ່ມັກ. ໂດຍ ແບບໃຫຍ່ພໍ. ໂດຍ. ຄືເກນເຮົາ. ເປັນຜູ້ໃຫຍ່ພໍວ່າຊັ້ນເນາະ. ອັນນີ້ຄືສ່ວນທີ່ນ້ອງມັກເນາະ ແລະສ່ວນທີ່ນ້ອງໄມ່ມັກເດ້ຊະ? ສ່ວນທີ່ມັກຄືແບບວ່າຜູ້ຊາຍທີ່ແບບວ່າມີເກດເຮົານີ້ ເຮົາໄມ່ມັກ. ແບບວ່າມີເກດຜູ້ຍິງເນາະ. ໂດຍ ແບບເວລາມາແລ້ວແບບວ່າລຸນລາມ ຫຼືວ່າ ລຸນລາມ ໃກ້ຊິດກັນໄປ. ໂດຍ. ແບບບໍ່ໃຫ້ກຽດເນາະ. ໂດຍ. ຄືນີ້ຄືສິ່ງທີ່ນ້ອງໄມ່ມັກເນາະ. ໂດຍ. ໂດຍ ໂດຍ. ຖ້າພີ່ເລີແບບມາລົມນ້ອງກໍໃຫ້ກຽດເນາະ ມາຫາເຮົາເດືອນໄດ້ ແຕ່ກໍ ກໍມາແບບຜູ້ໃຫຍ່ ມາແບບຮູ້ຈັກຄວາມຊະເນາະ. ໂດຍ. ໂດຍ ໂດຍ. ໂດຍ. ແບບຜູ້ຊາຍແບບກິນເຫຼົ້າເມົາສຸລາໄດ້ມັກຢູ່ບໍ່? ກະຖ້າວ່າກິນທຸກມື້ທຸກເວັນນີ້ກໍຮັບບໍ່ໄດ້. ຖ້າວ່າກິນແບບຊົ່ວຄາວ ຫຼືວ່າກິນແບບເຍີະໆ ແຮງໆ ກໍກິນແບບນີ້ຮັບໄດ້. ໂດຍ. ສົມມຸດແບບວ່ານານໆກິນຄັ້ງໜຶ່ງ ເຮົາກໍກິນ. ອັນນີ້ຄືເຮົາໄມ່ໄດ້ຫ້າມເນາະ. ໂດຍ. ໄມ່ໄດ້ຫ້າມວ່າບໍ່ໃຫ້ກິນເນາະ. ໂດຍ. ກິນໄດ້ ແລ້ວກໍກິນພໍຫອມປາກຫອມຄໍຊີ້ເນາະ. ໂດຍ. ຄືພາສາບ້ານໆວ່າກິນພໍເປັນທັງໄມ້ຮັກຢາ. ໂດຍ. ຫຼືວ່າເປັນງານເປັນບຸນເນາະ ບໍ່ຊິລະ. ແມ່ນໆໆ. ໂດຍ. ຄັນວ່ານ້ອງນີ້ແບບມີຄົນໂອ້ຄົນລົມແລ້ວ ເຖິງຂັ້ນວ່າຮ້ອງຂໍນີ້ ໃນອະນາຄົດນ້ອງນີ້ສາມາດໄປຢູ່ນຳສາມີໄດ້ບໍ່? ອັນນີ້ຍັງຢ້ານແບບມີໄດ້ໄປ ຍັງມີຢ່າຖິ້ມພໍ່ແມ່. ພໍ່ແມ່ກໍເຄີຍບອກວ່າ ຖ້າວ່າຜູ້ຊາຍຄົນນັ້ນຈະເບິ່ງແຍງເຮົາໄດ້ດີ ໂດຍ ເບິ່ງເຮົາໄດ້ຕະຫຼອດຊີວິດ. ໂດຍ. ກໍເວົ້າກັບເພິ່ນ ເພິ່ນອາດຈະໃຫ້ໄປ. ໂດຍ ໂດຍ. ອັນນີ້ຕ້ອງຄຸຍກັບພໍ່ແມ່ລາຍລະອຽດເນາະ. ແລະຢູ່ໃນເຮືອນນ້ອງນີ້ມີຈັກຄົນເດີນ້ອງເຈົ້າ? ນ້ອງກໍມີນ້ອງຊາຍຜູ້ດຽວ. ສະແດງວ່າເຈົ້າເປັນລູກກົກ. ໂດຍ. ໂອ້ ໂອ້ ເປັນລູກສາວດຽວອີກເນາະ. ໂດຍ. ສົມພໍຈັ່ງວ່າເພິ່ນຍັງວ່າອອກເຮືອນບໍ່ໄດ້ເນາະ. ໂດຍ. ຖ້າວ່າເຈົ້າອອກເຮືອນເນາະ ໃຜຊິຢູ່ຊ່ວຍວຽກຊ່ວຍງານພໍ່ແມ່ເນາະ. ແມ່ນ. ເບິ່ງນ້ອງນີ້ຄືຊິຍັງນ້ອຍບໍ່? ໂດຍ. ນ້ອງຊາຍອາຍຸ 12. ອາຍຸ 12 ປີໜຶ່ງ. ໂດຍ. ສົມພໍແຫຼະ ແມ່ນໆໆຢູ່. ໂດຍ. ຖ້າວ່າເລື່ອງອະນາຄົດເນາະ ບໍ່ແນ່ ຖ້ານ້ອງໃຫຍ່ເນາະ. ໂດຍ. ຖ້ານ້ອງໃຫຍ່ ນ້ອງນີ້ແບບຮຽນຈົບແລ້ວ ມີວຽກມີງານການ ແບບສາມາດດູແລພໍ່ແມ່ໄດ້ເນາະ. ໂດຍ. ບາງທີນ້ອງອາດຈະອອກເຮືອນໄດ້. ໂດຍ. ໂອເຄ ທຸກຄົນເດີ. ໂດຍ. ຄືວ່າເນາະ ຄືວ່າລະມັກຮັກກັນຈັ່ງໃດກໍຕ້ອງໄດ້ໂອ້ລົມກັນກ່ອນ. ໂດຍ. ພ້ອມແບບວ່າມີຄອບຄົວນີ້ແບບຈັ່ງໃດ ແບບເປັນຜົວເປັນເມຍນະ ອາຍຸເທົ່າໃດ? ປະມານ 20 ປີ ຫຼື 21 ປີ. 20 ປີ 21 ກໍປະມານອີກປີ 2 ປີເນາະ. ໂດຍ. ຖ້າວ່າພົບມັກແທ້ເນາະ. ໂດຍ. ແຕ່ວ່າຕອນນີ້ຍັງບໍ່ພໍ້. ຕອນນີ້ຍັງບໍ່ພໍ້. ໂດຍ ໂດຍ ໂດຍ. ປັດຈຸບັນນີ້ນ້ອງເຮັດວຽກເຮັດງານຫຍັງປັດຈຸບັນ? ປັດຈຸບັນນີ້ເປັນແມ່ຄ້າຂາຍສົ້ມຜັກ ປັ່ນສົ້ມຜັກ ຂາຍສົ້ມຜັກ. ຂາຍສົ້ມຜັກ. ໂດຍ. ປັ່ນເອງເຮັດເອງ. ໂດຍ. ໂດຍ. ຂາຍຕະຫຼາດບໍ່? ໂດຍ ຕະຫຼາດເຊໂນ. ໂອ້. ໄປຂາຍເອງບໍ່ສົ້ມຜັກ? ໄປຂັນໃຫ້ແມ່ໄປຂາຍ. ແມ່ໄປຂາຍ. ໂດຍ ແຕ່ອອກແບບວ່າຕື່ນເຊົ້າມາກໍຕຽມຂອງຊ່ວຍແມ່ ມີແຕ່ໄປນຳແມ່ ເພາະວ່າແມ່ແບບວ່າແມ່ຊິໄປຂາຍເອງ ເຮົາຕ້ອງໄປນາ ເພາະວ່າເຮົາມີເວລາໄປຂາຍນຳແມ່. ໂດຍ. ຄືເຈົ້າອອກນາ. ໂດຍ. ໄປນາໄປເຮັດຫຍັງຢູ່ນາ? ໄປນາກໍໄປລ້ຽງງົວລ້ຽງຄວາຍ ເບິ່ງເປັດເບິ່ງໄກ່ ເບິ່ງໝູເບິ່ງໝາ. ຫຼາຍຢ່າງເນາະ ສິງສາລາສັດທີ່ເປັນຂອງເຮົາເນາະ. ໂດຍ. ຊອບຫຼາຍຢ່າງ. ເພາະວ່າມັນຢູ່ນຳເຮົາແລ້ວເນາະ. ໂດຍ. ວ່າຊິເປັນໝາເປັນແມວກໍແລ້ວແຕ່ ຢູ່ນຳເຮົາ ເຮົາຕ້ອງດູແລເນາະ. ໂດຍ. ໂດຍ ໂດຍ. ຖືວ່ານ້ອງນີ້ກໍເປັນຄົນແບບວ່າຂະຫຍັນໝັ່ນພຽນເນາະ. ຊ່ວຍວຽກຊ່ວຍງານແມ່ແລ້ວກໍຈັ່ງອອກໄຮ່ອອກນາ. ໂດຍ. ອອກໄຮ່ອອກນາກໍເບິ່ງເປັດເບິ່ງໄກ່ຄືເພິ່ນວ່າແຫຼະເນາະ ສິງສາລາສັດຢູ່ນາ. ໂດຍ. ທາງນ້ອງນີ້ແບບມີເວລາຕອບແຊັດຕອບລາຍໜຸ່ມໆນີ້? ກະມີເວລາຢູ່ ບາງທີກະກາງເວັນ ສ່ວນມາກກະຕອບແຕ່ກາງຄືນ ກະຈະບອກເພິ່ນວ່າເວລານ້ອງນອນເດີ ໃຫ້ເພິ່ນເຂົ້າໃຈ ເພິ່ນກະເຂົ້າໃຈສິ່ງທີ່ນ້ອງບອກ. ຖາມວ່າຮັບໄດ້ບໍ່ ຖ້າເພິ່ນຮັບບໍ່ໄດ້ກະເລື່ອນຜ່ານເນາະ ກະນ້ອງບໍ່ມີເວລາ. ນີ້ແຫຼະເນາະທຸກຄົນ ຄືເຮົາເຈີຄົນຈິງ ຄືນ້ອງວ່າຫັ້ນແຫຼະ ຄືນ້ອງນີ້ໄດ້ບອກເມື່ອນັ້ນເລື່ອງເວລາເນາະ ຫຼືວ່າເລື່ອງທີ່ນ້ອງເປັນກະຮັບໄດ້ກະລົມເນາະ. ໂດຍ. ຮັບບໍ່ໄດ້ກະເລື່ອນຜ່ານ ຄືນ້ອງວ່າຫັ້ນແຫຼະ ແລ້ວກະບໍ່ຕ້ອງມາລົມເນາະ. ດຽວເພິ່ນຊິມາເວົ້າມາລົມປຶບນີ້ ນ້ອງອາດຈະບໍ່ມີເວລາຕອບເນາະ. ໂດຍ. ເພິ່ນຊິມາເວົ້າວ່ານ້ອງນີ້ຂີ້ຄຸຍເປີດໃຈເພື່ອຫຍັງຄືບໍ່ລົມ ອັນນີ້ກໍບໍ່ ໂດຍ. ບໍ່ແມ່ນເນາະ. ແຕ່ຄົນທີ່ທັກມາຫານ້ອງກໍເຂົາຈະເອັນດູນ້ອງວ່າມີເວລາ ນ້ອງເປັນຄົນທີ່ສູ້ຊີວິດ ເຂົາຈະເຂົ້າໃຈຊີວິດຂອງນ້ອງ. ແມ່ນໆໆ. ນ້ອງກໍຈະລົມໄດ້ ຖ້າວ່າຄົນທີ່ແບບທັກມາແບບໂວຍວາຍ ບໍ່ມີເວລາແຫຼະ ເປີດໃຈເພື່ອໄປເລີກ ເຂົາກໍຖ້າຫາກນ້ອງກໍຈະເລື່ອນຜ່ານ ຫຼືວ່າລົບ ນ້ອງກໍຈະລົມນຳບໍ່ໄດ້ ໂດຍ ເພາະນ້ອງບໍ່ມີເວລາ. ແມ່ນ ຕ້ອງເອີ້ນວ່າ ເອົາໃຈເພິ່ນມາໃສ່ໃຈເຮົາ ເອົາໃຈເຮົາມາໃສ່ໃຈເພິ່ນເນາະ. ໂດຍ. ຄືເວລາເພິ່ນເຮັດວຽກເດ້ເນາະ. ໂດຍ. ຫຼືວ່າເພິ່ນນີ້ເປັນຄົນບໍ່ເຮັດວຽກບໍ່? ຄົນບໍ່ເຮັດວຽກນີ້ມີແຕ່ຄົນນອນຕິດຕຽງເທົ່ານັ້ນແຫຼະເນາະ. ໂດຍ. ບໍ່ວ່າໃຜເນາະ ວຽກງານເນາະ ສຳຄັນເນາະ. ມັນຕ້ອງມີທຸກຄົນ. ເວລາວ່າງແຕ່ລະຄົນນີ້ມັນຈະບໍ່ຄືກັນຫັ້ນນະ ສ່ວນຫຼາຍ. ໂດຍ ແມ່ນ. ມັນຈະບໍ່ຕົງກັນແຕ່ລະຄົນ ພຽງແຕ່ວ່າຄືນ້ອງວ່າຫັ້ນແຫຼະ ຫາລົມແຕ່ຄົນທີ່ເຂົ້າໃຈເຮົາດີກວ່າ. ໂດຍ. ມັນຈະໄດ້ຍາວນານ. ໂດຍ. ເວລາຢູ່ນຳກັນກໍຊິໄດ້ມີຄວາມສຸກ. ໂດຍ. ບາງທີລົມ ແຕ່ລົມນີ້ຍັງບໍ່ເຂົ້າໃຈກັນແລ້ວເນາະ. ຖ້າເກີດວ່າມື້ໃດມື້ໜຶ່ງບັດຕົກລົງເປັນຜົວເປັນເມຍກັນ ແຮ່ງຢູ່ນຳກັນບໍ່ໄດ້ອີກ. ໂດຍ ແມ່ນ ແຕ່ລົມກັນ ຖ້າຖາມວ່າລົມກັນດົນສ່ຳເລີ ດູໃຈກັນປະມານ 5 ເດືອນ. ຕ້ອງດູໃຈກັນໄປກ່ອນ ຖ້າເຮົາລົມປຸບ ເຮົາມັກປັບ ແລ້ວເຮົາມາຢູ່ນຳກັນນີ້ ເຮົາຈະຢູ່ບໍ່ໄດ້. ແມ່ນໆ ເກີນວ່າຍັງບໍ່ຮູ້ແບບ ນິໄສໃຈຄໍເຊິ່ງເລິກແຕ່ລະຄົນເນາະ. ແມ່ນ. ວ່າຄວາມຈິງແລ້ວທາດແທ້ເພິ່ນເປັນແນວເລີເນາະ. ໂດຍ. ບາງຄົນກໍເນາະ ລົມມາຍັງດີໆ ມາແບບບໍ່ຈັກກິນເຫຼົ້າເມົາສຸລາເນາະ. ມັນມາຢູ່ນຳກັນແລ້ວບໍ່? ເອີ ນັ້ນແຫຼະເນາະ. ກິນຢາຄູ່ມື້ບໍ່ໄດ້ນັ້ນແຫຼະນະ. ບາງທີ ບາງຄົນກໍຈະເຮັດດີ ເພື່ອວ່າຈະໄດ້ເຮົາເນາະ ເອີ ຈະໄດ້ເຮົາໄປເປັນເມຍປະມານນີ້ຫັ້ນນະ. ພໍໄດ້ມາເປັນແລ້ວປຶບນີ້ ເລີ່ມອອກລາຍແລ້ວບາດນີ້. ອອກລາຍແລ້ວ. ໂດຍ. ຈາກທີ່ເວົ້າກັບເຮົາໃນຊ່ວງນັ້ນກໍລືມເບິດແລ້ວ ປ່ຽນເປັນຄົນໃໝ່ແລ້ວຄົນເລີຍບາດນີ້. ແຕ່ຄືນ້ອງວ່າຫັ້ນແຫຼະ ຕ້ອງເບິ່ງເວລາເນາະ ໃຊ້ເວລາອີກ ຕ້ອງເບິ່ງກັນໄປດົນໆ ຄືນ້ອງວ່າຫັ້ນແຫຼະ. ຄືພ້ອມແຕ່ງກໍ ຖ້າວ່າພົບພໍ້ແທ້ກໍ 20 ປີ ຫຼື 21 ປີຂຶ້ນໄປເນາະ. ໂດຍ. ຖ້າເຈີຮັກແທ້ເພິ່ນວ່າ. ໂດຍ. ຄັນທາງ FC ເພິ່ນຢາກມາດິນນຳເດຊະນ້ອງຫຼ້າ ໃຫ້ມາບໍ່? ກະຕ້ອນຮັບມາຫຼິ້ນໄດ້ເນາະ. ຕ້ອນຮັບສະເໝີ. ໂດຍ. ມາຫຼິ້ນນຳກະ ຄືມາຫຼິ້ນ. ໂດຍ. ມາໄດ້ເນາະ. ບໍ່ໄດ້ວ່າຂີ້ຄຸຍ ມາຫຼິ້ນມາກິນເຂົ້າກິນນ້ຳກະຕ້ອນຮັບ. ໂດຍ ໂດຍ ໂດຍ. ຄັນເພິ່ນຊວນໄປບ້ານເພິ່ນເດຊະນ້ອງຫຼ້າ? ກະ ໄປທ່ຽວໄປຫຍັງ. ອັນນີ້ກໍຕ້ອງດູໃຈກັນໄປກ່ອນ. ເອີ ແຕ່ວ່າສົມມຸດວ່າມາປຸບ ມາພໍໜ້າກັນນີ້ກໍຍັງມີກ້າໄປ. ໂດຍ. ຍັງບໍ່ຮູ້ຈັກກັນກະຢ້ານ. ກໍຄືຄວາມໝາຍຄືນ້ອງນີ້ກໍຊິໄປໄດ້ຢູ່ເນາະ. ໂດຍ. ແຕ່ກໍຕ້ອງເບິ່ງກັນ. ໂດຍ. ເອີ ແບບວ່າເຮົານີ້ສາມາດເຊື່ອໃຈໄວ້ໃຈເພິ່ນໄດ້ເນາະ. ໂດຍ. ຈັ່ງໄປໄດ້ທຸກຄົນ. ໂດຍ ໂດຍ. ຖ້າຊິລອງຍົກຕົວຢ່າງເບິ່ງ ຖ້າວ່າລົງຄລິບນີ້ແລ້ວນີ້ ມີຄົນອາຍຸຫຼາຍເນາະ ຫຼືວ່າ 60 ປີນີ້. ໂດຍ. ມັກຮັກນ້ອງນີ້ຊີ້ນະ ແລ້ວເພິ່ນນີ້ພ້ອມແບບສະປອດບໍ່ ຫຼືວ່າແບບທຸ່ມເທລົງທຶນໃຫ້ນ້ອງແຕ່ລະຢ່າງລະຢ່າງນີ້ ເພື່ອໃຫ້ນ້ອງໄປເປັນເມ ນ້ອງຊິວ່າແນວໃດ? ກະລົມໆກັນໄປກ່ອນ ຄຸຍໄປກ່ອນ. ເອົານິໄສມາກ່ອນ. ໂດຍ. ເງິນທອງໄມ່ສຳຄັນເນາະ. ໂດຍ. ເອົານິໄສດີກວ່າເນາະ. ໂດຍ. ເອົານິໄສແລ້ວກໍໜ້າຕາເນາະ ຕ້ອງ ໂດຍ. ນ້ອງເພິ່ນກໍຢາກເຫັນກ່ອນເນາະ. ໂດຍ. ຈັກຄົນເປັນແນວໃດ ອັນນີ້ມາເພິ່ນຢາກໄປເປັນເມຍແລ້ວ ໄປປະຕິດຕຽງເຮັດໄດ້ຈ້ະ ບໍ່ຊິລັດ. ອັນນີ້ກໍຄືເຮົາຖາມຄວາມຮູ້ສຶກປຽບທຽບລະຫວ່າງແບບຄົນລວຍຫັ້ນນະ ກັບຄົນບໍ່ລວຍຊີ້ຫັ້ນນະ ແຕ່ນ້ອງກໍຄືເອົານິໄສມາກ່ອນເນາະ. ໂດຍ. ຈະລວຍໄມ່ລວຍໄມ່ກ່ຽວເນາະ. ໂດຍ. ນິໄສດີກໍຄືລົມໄດ້. ໂດຍ. ບາງທີລວຍ ບັດນິໄສອັນຕະພານກໍ ຫ້ວຍ ມາບັດຕົບຕີເຮົາ ບັດຖິ້ມເງິນໃຫ້ຈັ່ງຊີ້ ບັດເຈັບບັດຊີ້ເນາະ ມັນຊິຄຸ້ມບໍ່ເນາະ. ໂດຍ. ບໍ່ຄຸ້ມແລ້ວບັດຊີ້. ອັນນີ້ຄືເຮົາປຽບທຽບເບິ່ງ ແຕ່ນ້ອງເຂົາວັດນິໄສດີກວ່າເນາະ. ໂດຍ. ເຮົາໄປກໍບໍ່ມີຄວາມສຸກເນາະ ບໍ່ຊິລັດເນາະ. ແມ່ນ ເຮົານີ້ບໍ່ແມ່ນນ້ອງໆ ແລ້ວຊິມີຄວາມສຸກ ບໍ່ແມ່ນແຕ່ນ້ອງເນາະ ທັງພໍ່ທັງແມ່ ຍາດພີ່ນ້ອງ. ໂດຍ. ເພິ່ນກໍຊິຄິດນຳເຮົາອີກ. ໂດຍ ເພິ່ນກໍຈະໜັກໃຈ. ແມ່ນໆໆ. ບໍ່ເລີກຄູ່ຊີວິດແບບ ທີ່ແບບມີສົມຄວນ ແບບວ່າເອົາຊີວິດເຮົານະໄປຖິ້ມໃຫ້ເຂົາແລ້ວ ແລ້ວເຂົາມີເບິ່ງແຍງເຮົາ. ແມ່ນ. ພໍ່ແມ່ກໍຈະມີປ່ອຍ. ໂດຍ. ໂດຍ ຄືນ້ອງວ່າໃຫ້ເນາະ ຊິຫຍັງໆກໍແລ້ວແຕ່ນະ ເຈົ້າຊິເປັນຄົນອາຍຸຫຼາຍອາຍຸນ້ອຍເນາະ ຫຼືວ່າຄົນລວຍຄົນຈົນຫຍັງກໍແລ້ວແຕ່ເນາະ. ໂດຍ. ຕ້ອງເອົານິໄສມາກ່ອນເນາະ. ໂດຍ. ນິໄສດີ ນິໄສຜ່ານ ໂອ້ລົມໄດ້ ຖືວ່າໂອເຄນ້ອງຫຼ້າເນາະ. ໂດຍ. ຫຼືມີກໍເຮົາກໍຊ່ອຍຫາກັນສ້າງເນາະ. ໂດຍ. ຖ້າວ່າຄົນນັ້ນທີ່ແບບບໍ່ຄ່ອຍມີປານໃດກໍໄດ້. ທຸກມື້ນີ້ນ້ອງເຮັດໄຮ່ເຮັດນານີ້ ເຂົ້ານ້ຳຊຳປາກຸ້ມກິນຢູ່ບໍ່? ກໍພໍກິນພໍໃຊ້ຢູ່. ບໍ່ໄດ້ວ່າເຖິງຂັ້ນວ່າອຶດແບບຫຍັງບໍ່? ບໍ່ ມີໄດ້ເຖິງຂັ້ນວ່າອຶດວ່າຫິວແບບ ແຕ່ພໍຢູ່ພໍກິນພໍໃຊ້. ໂດຍ ໂດຍ. ແຕ່ວ່າອຶດຫິວ. ເຮັດນານີ້ຈັກຄົນນ້ອງຫຼ້າ? ເຮັດນານີ້ ເຮົາມາຈາກກຸງເທບປີນີ້ກະເຮັດນາກັບມີແຕ່ພໍ່ກັບແມ່ ເພາະວ່າຍາມກ່ຽວເຂົ້ານ້ອງໄປໂຮງຮຽນ. ບາງທີແມ່ເມື່ອຍແຮງກໍມີແຕ່ເຮົາ. ໂອ້ ຄືທາງນ້ອງນີ້ກໍເປັນຫຼັກນີ້ເນາະ. ໂດຍ. ເປັນຫຼັກທີ່ຊ່ອຍວຽກຊ່ອຍງານພໍ່ແມ່ເນາະ. ໂດຍ. ຄັນວ່າຊິລອງນ້ອງກໍຍັງນ້ອຍເນາະ. ໂດຍ. ຖ້ານ້ອງອາຍຸ 15 16 17 ນີ້ກໍຍັງພໍອາໄສໄດ້ນຳຕົວນີ້ເນາະ. ໂດຍ. ເພິ່ນອາດຈະຂັບລົດໄຖໄດ້ເດ້ ເພິ່ນກໍໄດ້. ແຕ່ວ່າຕອນນີ້ກໍຂັບໄດ້ແລ້ວ. ຂັບໄດ້ແລ້ວບໍ່? ໂດຍ. ກໍ ເດ້ ເພິ່ນກໍເປັນພໍ່ໄຖນາ. ນີ້ກໍໄດ້ວຽກ ອັນນີ້ເພິ່ນກໍໃຊ້ງານໄດ້ແລ້ວເດ້ ອັນນີ້ ເນາະ. ເອົາງ່າຍຄືຄົນໃນເຮືອນນ້ອງນີ້ມີແຕ່ຄົນແບບດຸຂະຫຍັນໝັ່ນພຽນເນາະ ວ່າງ່າຍກໍຄືນ້ອງຊາຍເຈົ້ານີ້ອາຍຸ 12 ປີບໍ່? ໂດຍ. ເພິ່ນກໍຂັບລົດໄຖໄຖນາຮຽບຮ້ອຍແລ້ວ. ໂດຍ. ຖືວ່າເກັ່ງເນາະ. ບ່າວສີລັດໄຖໄດ້ບໍ່ຕອນອາຍຸ 12 ປີ? ຍັງບໍ່ໄດ້ຈັບລົດໄຖຊ້ຳ. ລົດໄຖດີດເຂົ້າຄະນາ ເນາະ ຕັ້ງແຕ່ອາຍຸເພິ່ນ 10 ປີ 9 ປີແລ້ວ. ຄືເພິ່ນຫ້າວຊະເອງບໍ່? ໂດຍ ເພິ່ນຫ້າວຊະເອງ ເພິ່ນມັກແຮງ ແບບວ່າ ພໍເພິ່ນໃຫຍ່ມາກໍເພິ່ນຫ້າວ ຢາກຂັບ ຢາກເປັນ ຢາກເປັນພໍ່. ເພິ່ນເປັນຄົນມີແວວ ມີແວວຊິຊ່ອຍແມ່ ຊ່ອຍພໍ່ຊ່ອຍແມ່. ນ້ອງນາກໍເຄີຍຢູ່ບໍ່ຈັບລົດໄຖ? ເຄີຍ. ເຄີຍຢູ່. ເຄີຍໄຖຫຸ້ນນຳພໍ່ຄັ້ງໜຶ່ງ. ເປັນບໍ່? ກະມັນເຫັນຄັນນາ ປາດຄັນນາຂາດພໍ່ງ່າຍ ພໍ່ຢ່າລອງໄງ ແບບວ່າມັນເປັນໄດ້ເລີຍ ແຕ່ກໍຢ່າລອງ ແຕ່ວ່າພໍ່ ລອງເບິ່ງເນາະ. ພໍ່ວ່າມັນໜັກນະ ແຕ່ພໍຈັບມັນກໍໜັກ. ໜັກອີ່ຫຼີແມ່ນບໍ່? ໂດຍ ກໍຄຸມມັນໃຫຍ່ ກໍເລີຍພາມັນຕັດຄັນນາ ກໍເລີຍເອົາຄັນນາໄປເລີຍ. ເປັນໂຄງໃຫຍ່ບໍ່ ຫຼືໂຄງນ້ອຍລົດໄຖ? ເປັນລົດໂຄງໃຫຍ່ນະ. ໂຄງໃຫຍ່. ໂຄງໃຫຍ່ ໂຄງສາມເກນະບໍ່? ໂດຍ. ໂຄງໃຫຍ່ບໍ່ແຫຼະກໍສູ້ບໍ່ໄຫວຄືກັນ. ມັນເວລາດີດຂຶ້ນໂຕນ້ອຍໆນີ້ ຄືມັນດີດນີ້ ໂອ້ຍ ບໍ່ຢູ່ເລີຍ. ລອຍໄປນຳເຂົາໂລດ. ແມ່ນ. ກໍເລີຍແບບໄດ້ເຫັນເຂົາແລ້ວແຮງມີພໍ ມັນກໍ ແຮງມີພໍແມ່ນບໍ່? ແຕ່ວ່າຕອນໃຫຍ່ມານີ້ລອງແລ້ວບໍ່? ໃຫຍ່ມານີ້ຍັງບໍ່ໄດ້ລອງ. ຢ້ານເລີຍບໍ່? ກະຍັງລອງຢູ່. ຍັງລອງຢູ່. ໂດຍ. ຕ້ອງເອີ້ນນ້ອງສາຍສອນບັດນີ້ເນາະ. ໂດຍ ຕ້ອງເອີ້ນນ້ອງສາຍສອນບັດນີ້. ແຕ່ຄືວ່າແຫຼະ ໄຖຫຸດເນາະ ບາງທີມັນກໍເປັນນຳດິນຄືກັນ. ໂດຍ. ຖ້າດິນມັນໄດ້ດິນແຂງນີ້ ມັນໄຖຍາກ. ໂດຍ. ແຂງໜຶ່ງກະໂລ້ມຈົນເກີນເຫດນີ້ກໍໄຖຍາກອີກ. ໂດຍ. ຕ້ອງເອົາດິນຊາຍແບບພໍດີພໍງາມ ຄືນ້ອງເຫັນໄຖນີ້ ມັນກໍຈະໄມ່ໜັກປານເລີຍ. ໂດຍ. ແຕ່ວ່າໄຖຫຸດເພິ່ນໄຖນຳ ແບບວ່າຊ່ອຍພໍ່ໄດ້ເລີຍ. ເອີ. ເອົາ ນ້ອງຫຼ້າ ຖ້າວ່າກ່ຽວເຂົ້ານ້ຳຊຳປາແລ້ວນີ້ ຊິໄປເຮັດວຽກຢູ່ໃສ ຫຼືວ່າຢູ່ບ້ານບໍ່? ຊິໄປເຮັດວຽກຢູ່ໄທ. ຊິໄປໄທອີກບໍ່? ຊິໄປໄທ. ໂດຍ. ອໍ ທີ່ຜ່ານມາກໍເຄີຍໄປແລ້ວແມ່ນບໍ່? ແມ່ນ ເຄີຍໄປແລ້ວ. ຊິໄປອີກບໍ່ບັດນີ້? ຊິໄປອີກ ເພາະວ່າຕອນນີ້ແມ່ເພິ່ນມາກ່ຽວເຂົ້ານຳ ມາຖ້າກ່ຽວເຂົ້ານຳໄດ້ມາ. ອໍ ຕອນແລກກະແມ່ກໍວ່າໄມ່ໄດ້ແບບ ໄມ່ໄດ້ເຮີມາດອກ ແຕ່ວ່າປີນີ້ກະນ້ອງຕ້ອງໄປໂຮງຮຽນ ກະຕ້ອງມີກັບແມ່ສອງຄົນ ພໍ່ສອງຄົນ ກໍເລີຍ ໂດຍ. ຕ້ອງມາຊ່ອຍພໍ່ອີກແຮງໜຶ່ງ. ເປັນຈັ່ງໃດ ບ່າວຈິລັດ ບໍ່ໄປຊ່ອຍນ້ອງເພິ່ນບໍ່? ມັນຍາມກ່ຽວເຂົ້າ. ຍາມກ່ຽວເຂົ້າບໍ່? ແຕ່ບ່າວຈິລັດກໍມີນາບໍ່? ເອົາເບິ່ງເດີ ຄັນມັນບໍ່ສຸກຊົນກັນ. ເອີ. ໂດຍ. ມີບໍ່? ບ່າວແຫຼກໍຢາກໄປຊ່ອຍຢູ່ ແຕ່ກ່ຽວເຂົ້າບໍ່ເປັນ ບ່າວແຫຼ. ຂ້ອຍຊິບໍ່ມາ ດຽວຂ້ອຍຊິສົ່ງຕົວແທນມາ ຫາຜູ້ບ່າວໃຫ້ລາວກັນ. ເອີ ເອີ. ຜູ້ບ່າວມາກ່ຽວຊ່ອຍດີກວ່າເນາະ. ໂດຍ. ເອົາມາເຮັດທຳຄະແນນ ຊິມາເປັນລູກເຂີຍເພິ່ນເນາະ. ຕ້ອງມາສ້າງຄະແນນໄວ້ກ່ອນ. ທຸກຄົນເລີຍ ກໍຄືຊິໄປໄທ ໄປເຮັດງານຢູ່ໄທນີ້. ຈະໄປເຮັດງານຢູ່ກຸງເທບ ເຮັດງານ ມີນ້າສາວຢູ່ພຸ້ນ ເພິ່ນຫາງານໄວ້ຖ້າ ແຕ່ນີ້ຮູ້ວ່າຊິໄດ້ໄປບໍ່ ເພິ່ນຈະເອົາລູກລົງໄປຢູ່ນຳອີກ ກໍເລີຍ ຈະຕອນມານີ້ມາກັບອາ ແຕ່ວ່າຕອນລົງນີ້ເພິ່ນກໍຊວນລົງກັບອາ. ໂດຍ. ກໍເລີຍເພິ່ນກໍຈະໄປເຮົາສູນຫາງານບ້ານ ເປັນແມ່ບ້ານ. ຈະໄດ້ ຖ້າລົງໄປໄດ້ໄປຢູ່ງານໃໝ່. ໂດຍ. ອໍ ໄປຢູ່ໄທຈັກປີ ຢູ່ໄທນະ? ໄປຢູ່ໄທໄດ້ 5 ເດືອນ. 5 ເດືອນ 5 ເດືອນແລ້ວກໍຂຶ້ນມາໃໝ່. ໂດຍ. ດຽວກ່ຽວເຂົ້າໄດ້ນ້ຳແລ້ວກໍຄືໄປໃໝ່ອີກ. ໂດຍ. ໂອ້ ຈຸດປະສົງໄປຫາເງິນຢູ່ໄທນີ້ມີແນວຢາກໄດ້ບໍ່ນີ້? ມີແນວຢາກໄດ້. ຢາກໄດ້ຫຍັງນີ້ນະ? ຕອນນີ້ຢາກໄດ້ເຮືອນ. ເຮືອນຍັງບໍ່ທັນແລ້ວບໍ່ ຕອນນີ້ເດີ? ເຈົ້າ ເຮືອນທຸກຢູ່ທຸກມື້ນີ້ມັນແບບມັນແຄບ ແລ້ວມັນກໍຫ້ອມ ແລ້ວກໍ ເປັນຫຼັງນ້ອຍ. ໂດຍ ກໍຢາກປູກກະເບື້ອງແບບ ເຮືອນເປັນແບບ ເຮືອນມັນງາມ ມັນຢູ່ແບບມັນແຄບ ແລ້ວກໍເຮືອນແບບຂີ້ດິນມັນແຄມທາງ ແບບຂີ້ດິນມັນເຮົາຫຼາຍ ແບບນີ້ມັນເປິນ. ຢາກອັບເດດເຮືອນຫຼັງເກົ່າບໍ່ ຫຼືວ່າຊິເຮັດໃໝ່ເລີຍ? ຈະເຮັດໃໝ່ເລີຍ. ອໍ ກໍຄືຮື້ເຮັດໃໝ່ຈັ່ງຊີ້ບໍ່? ໂດຍ ປ່ຽນໄປເຮັດແບບຊື້ດິນເຮັດໃໝ່ເລີຍ. ອໍ ຄວາມຝັນ ຄວາມຝັນຈະໄດ້. ຄືນີ້ຄືຄວາມຝັນ. ໂດຍ. ທີ່ຫາເງິນຢູ່ໄທນີ້. ໂດຍ. ຕ້ອງມີສັກມື້ໜຶ່ງເນາະ. ໂດຍ. ຝັນໄວ້ຕະຫຼອດ. ຝັນໄວ້ຕະຫຼອດ. ໂດຍ. ອາຍຸຍັງໜຸ່ມຍັງນ້ອຍ ຍັງໄດ້ຢູ່ດອກເນາະ ບ່າວລັດເນາະ. ກະຊິໄດ້ຫຼືບໍ່ໄດ້ນີ້ຂຶ້ນຢູ່ກັບຕົວນ້ອງເອງເດີ. ໂດຍ. ເພາະນ້ອງເປັນຄົນຫາ. ໂດຍ. ໄດ້ເງິນມາ ນ້ອງເກັບໄດ້ ນ້ອງກະໄດ້. ໂດຍ. ຖ້ານ້ອງຟຸມເຟືອຍ ນ້ອງກະໄດ້ແຕ່ກິນນ້ອງເອງ. ໂດຍ. ບາງເທື່ອເວົ້າບໍ່ໄດ້ເດ້ ເມື່ອຍທໍ້ບັດຮຽບຮ້ອຍເນາະ ບ່າວລັດເນາະ. ເອີ ມັນຂຶ້ນຢູ່ກັບຕົວນ້ອງເອງຕົວນີ້ເດີ. ຖ້ານ້ອງຫາແນ່ນອນ ເງິນນີ້ຕ້ອງໄດ້ແນ່ນອນ. ໂດຍ. ແຕ່ວ່າບັນຫາວ່ານ້ອງນີ້ຊິເກັບໄດ້ບໍ່ເທົ່ານັ້ນແຫຼະ. ຖ້ານ້ອງຢາກໄດ້ເຮືອນ ນ້ອງກໍຕ້ອງພະຍາຍາມເກັບໃຫ້ໄດ້. ໂດຍ. ຈະໄດ້ສູ້ໆ ໃຫ້ນ້ອງໄດ້ຄວາມຝັນໄວໆເນາະ. ໂດຍ. ບາງທີບໍ່ແນ່ເນາະ ບາງທີເປີດຄລິບນີ້ເພິ່ນໄດ້ຊະຜູ້ບ່າວດີໆເນາະ. ໂດຍ. ເອີ ແບບວ່າຜູ້ບ່າວດີໆ ຈິງໃຈ ເຮົາກໍຕໍ່ນ້ອງນີ້ນະ ມັກຮັກ ມາສ້າງມາຊານຳກັນເນາະ. ໂດຍ. ແຕ່ບໍ່ແນ່ບໍ່ນອນຕົວນີ້ກໍໄດ້ ຄືວ່າໃຜຊິເຂົ້າມາຕ້ອງທົບທວນຕົວເອງກ່ອນເນາະ ວ່າຕົວນີ້ມີແບບຄວາມດີພໍບໍ່ ນິໄສດີແທ້ບໍ່ເນາະ ຄືນ້ອງເພິ່ນໄດ້ກ່າວມານີ້ແຫຼະ ເລື່ອງທີ່ນ້ອງມັກກັບເລື່ອງທີ່ນ້ອງບໍ່ມັກ ນ້ອງກໍບອກມາແລ້ວເນາະ. ໂດຍ. ໂດຍ. ໂດຍ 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 ອ່ະ ດຽວເປັນຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນ ຖ້າວ່າລົງໄທຄັ້ງນີ້ກໍໃຫ້ພົບພໍ້ແຕ່ງານດີໆ ເຖົ້າແກ່ດີໆ ເງິນເດືອນດີໆເນາະ ກິນດີຢູ່ດີ ເອົາ ງ່າຍໆຊະ ໄປເຈີຄົນດີໆເນາະ ເອີ ເພື່ອໃຫ້ຄວາມຝັນເພິ່ນເປັນຈິງເນາະ ຄືເຮືອນ ຄືບ້ານຫຼັງໃໝ່ຂອງເພິ່ນ ທຸກຄົນເດ້. ຈັ່ງໃດກໍສູ້ໆ ມື້ນີ້ ຈັ່ງໃດເນາະ ທີມງານເຮົາເນາະ. ໂດຍ. ໂດຍ. ໂອ້ລົມກັບນ້ອງມັນກໍຖືວ່າດົນພໍສົມຄວນ ກໍຢາກໃຫ້ນ້ອງໄປພັກຜ່ອນ ທຸກຄົນເດີ. ໂດຍ. ຈັ່ງໃດກໍຈະໄດ້ຂໍໂຕກັບກ່ອນນ້ອງຫຼ້າບັດນີ້ເດີ. ໂດຍ. ໂດຍ ສະບາຍດີ. ສະບາຍດີນ້ອງຫຼ້າ ສະບາຍດີ.